ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຈຳປາສັກ ຊຸດທີ 5 ເຂດເລືອກຕັ້ງເມືອງສຸຂຸມາ ລົງເຄື່ອນໄຫວໂຄສະນາຫາສຽງຢູ່ບ້ານໃຫຍ່ບຸງແກ້ວ, ບ້ານກົງກວຽນ ແລະ ບ້ານຫ້ວຍແຮ່. ວັນທີ 16 ກຸມພາ 2026 ນີ້, ຄະນະຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຈຳປາສັກ ຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ພົບປະພໍ່ແມ່ປະຊາຊົນຢູ່ບ້ານໃຫຍ່ບຸງແກ້ວ ແລະ ບ້ານກົງກຽນ, ບ້ານຫ້ວຍແຮ່, ກຸ່ມບ້ານທີ 5 ເມືອງສຸຂຸມາ ແຂວງຈຳປາສັກ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສາລາໂຮງທຳ ວັດບ້ານໃຫຍ່ບຸງແກ້ວ ເຊິ່ງນຳໂດຍທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງ, ທັງເປັນຫົວໜ້າຄະນະຜູ້ຮັບສະໝັກເລືອກຕັ້ງປະຈຳເຂດເມືອງສຸຂຸມາ, ພ້ອມດ້ວຍຄະນະຜູ້ຮັບສະໝັກທັງໝົດເຈັດທ່ານ, ຍິງໜຶ່ງທ່ານ, ມີອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນເຂົ້າຮ່ວມຈຳນວນ 312 ຄົນ, ຍິງ 120 ຄົນ. ໃນພິທີ, ບັນດາຜູ້ມີສິດປ່ອນບັດເລືອກຕັ້ງ ໄດ້ຮັບຟັງການຜ່ານປະຫວັດຫຍໍ້ຂອງຜູ້ຮັບສະໝັກເລືອກຕັ້ງ ເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ. ຈາກນັ້ນ, ຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງທັງເຈັດທ່ານ ກໍໄດ້ຂຶ້ນກ່າວສະເໜີຕົວ ແລະ ທັງສະແດງທັດສະນະວິໄສທັດຕໍ່ກັບພໍ່ແມ່ປະຊາຊົນ ເພື່ອເຫັນເຖິງຄວາມມຸ່ງໝັ້ນໃນການປະຕິບັດໜ້າທີ່ທີ່ເປັນຕົວແທນຂອງປະຊາຊົນໃນອະນາຄົດ. ໂອກາດນີ້, ພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງກໍໄດ້ມີຄຳຄິດຄຳເຫັນແລກປ່ຽນ ແລະ ຂໍ້ສະເໜີຂໍ້ຂ້ອງໃຈຕ່າງໆ ຕໍ່ຜູ້ສະໝັກຢ່າງກົງໄປກົງມາ, ເຮັດໃຫ້ບັນຍາກາດເຕັມໄປດ້ວຍຄວາມຟົດຟື້ນ. ໃນຕອນທ້າຍ, ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ຕາງໜ້າໃຫ້ຄະນະຜູ້ຮັບສະໝັກ ໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນພາຍໃນບ້ານ ຈົ່ງພ້ອມກັນໄປໃຊ້ສິດໃນວັນເລືອກຕັ້ງ ໃຫ້ໄດ້ບັນລຸຕາມສີ່ຄາດໝາຍທີ່ວາງໄວ້. ພ້ອມທັງໄດ້ເນັ້ນໃຫ້ປະຊາຊົນພິຈາລະນາເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ຮັກຊາດ, ຮັກປະຊາຊົນຢ່າງແທ້ຈິງ, ເພື່ອເຂົ້າໄປເຮັດໜ້າທີ່ເປັນກະບອກສຽງ, ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນໃນສະພາປະຊາຊົນແຂວງໃຫ້ມີຄວາມເຂັ້ມແຂງ ແລະ ມີຜົນສັກສິດຂຶ້ນໄປເລື້ອຍໆ.